ໃນທ້າຍອາທິດຜ່ານມານີ້, ສະຫະພັນກຳມະບານພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ຈັດພິທີປາຖະກະຖາເລົ່າມູນເຊື້ອປະຫວັດແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງສະຫະພັນກຳມະບານລາວຄົບຮອບ 70 ປີ, ວັນທີ 1 ກຸມພາ ປີ 1956 ຫາ 1 ກຸມພາ 2026 ຂຶ້ນ ຢູ່ຫ້ອງປະຊຸມຂອງຕົນ. ໃຫ້ກຽດຫວນຄືນວັນສຳຄັນຄັ້ງນີ້ ໂດຍແມ່ນທ່ານ ອຸທອນ ສິງຫາດວງປັນຍາ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງບໍລິຄຳໄຊ, ມີປະທານ, ຄະນະປະທານ, ສະມາຊິກກຳມະບານທົ່ວພະແນກເຂົ້າຮ່ວມ. ທ່ານໄດ້ຍົກໃຫ້ເຫັນປະຫວັດແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງກຳມະບານລາວ, ຜົນງານທີ່ພົ້ນເດັ່ນຂອງສະຫະພັນກຳມະບານລາວໃນໄລຍະ 70 ປີຜ່ານມາ, ທິດທາງການພັດທະນາສະຫະພັນກຳມະບານລາວໃນຕໍ່ໜ້າ. ປີ 1893 ປະເທດລາວຕົກຢູ່ໃຕ້ແອກປົກຄອງຂອງພວກລ່າເມືອງຂຶ້ນຝຣັ່ງ. ພວກເຂົາໄດ້ເຂັ່ນຂ້າປະຊາຊົນຜູ້ອອກແຮງງານລາວບັນດາເຜົ່າຢ່າງໂຫດຮ້າຍທາລຸນ, ບັງຄັບເກັບເກນເອົາຊາວໄຮ່ນາໄປເປັນກຳມະກອນຮັບຈ້າງ, ເປັນກຸລີຮັບໃຊ້ເຂົາເຈົ້າຕາມລະດູການ. ກຳມະກອນຈຶ່ງໄດ້ລຸກຮືຂຶ້ນຕໍ່ສູ້ ໂດຍເລີ່ມຈາກການຕໍ່ສູ້ທີ່ມີລັກສະນະເກີດຂຶ້ນເອງ ໄດ້ກາຍເປັນຂະບວນແຜ່ລາມອອກຢ່າງກວ້າງຂວາງໃນທົ່ວປະເທດ, ໄດ້ນຳພາໂດຍບັນພະບຸລຸດຜູ້ຮັກຊາດແຕ່ເໜືອຮອດໃຕ້ ໄດ້ຕໍ່ສູ້ຕ້ານພວກລ່າເມືອງຂຶ້ນຢ່າງດຸເດືອດ. ແຕ່ຂະບວນການຕໍ່ສູ້ໄລຍະນັ້ນບໍ່ໄດ້ຮັບໄຊຊະນະ ຍ້ອນບໍ່ມີພັກນຳພາ. ຮອດວັນທີ 3 ກຸມພາ ປີ 1930 ພັກຄອມມູນິດອິນໂດຈີນໄດ້ຮັບການສ້າງຕັ້ງຂຶ້ນ ເປັນຂີດໝາຍແຫ່ງບາດລ້ຽວໃໝ່ຂອງຂະບວນການຕໍ່ສູ້ຊົນຊັ້ນກຳມະກອນລາວ ພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ. ມາຮອດວັນທີ 1 ກຸມພາ ປີ 1956 ສູນກາງພັກໄດ້ມີມະຕິຕົກລົງສ້າງຕັ້ງຫ້ອງການກຳມະບານຂຶ້ນຢ່າງເປັນທາງການຢູ່ເຂດທີ່ໝັ້ນແຂວງຫົວພັນ ແລະ ໄດ້ມອບໝາຍໃຫ້ສະຫາຍ ສີສົມພອນ ລໍວັນໄຊ ເປັນຜູ້ຮັບຜິດຊອບອົງການຈັດຕັ້ງກຳມະບານລາວ. ນັບແຕ່ໄດ້ຮັບການສ້າງຕັ້ງຂຶ້ນມາ ກໍໄດ້ຕັ້ງໜ້າເຄື່ອນໄຫວກໍ່ສ້າງ, ປັບປຸງ, ບູລະນະການຈັດຕັ້ງຂອງຕົນໃຫ້ມີຄວາມເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ. ໃນຕອນທ້າຍ, ທ່ານຍັງໄດ້ຮຽກຮ້ອງມາຍັງຄະນະບໍລິຫານງານສະຫະພັນກຳມະບານ ກໍຄືສະມາຊິກກຳມະບານທຸກທ່ານ ຈົ່ງໄດ້ເພີ່ມທະວີຄວາມສາມັກຄີເປັນປຶກແຜ່ນ, ພ້ອມກັນເຊີດຊູຄວາມຮັບຜິດຊອບເຂົ້າຮ່ວມພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ຜັນຂະຫຍາຍຂໍ້ແຂ່ງຂັນເຂົ້າໃນວຽກງານຂອງຕົນຮັບຜິດຊອບ. ໂອກາດທີ່ສະຫະພັນກຳມະບານພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ຫວນຄືນປະຫວັດແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງສະຫະພັນກຳມະບານລາວຄົບຮອບ 70 ປີ, ສະມາຊິກກຳມະບານຈຳນວນຫ້າສະຫາຍ ໄດ້ສະໝັກໃຈບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມຕື່ມອີກ.